ສາວມາເອົາໝາກກະທັນທຸກຄົນເນາະ ສາວເພັດທຸກຄົນເນາະ ຢູ່ບ້ານປູນຕົງ ຫຼືວ່າຕັກມາແລ້ວແຕ່ເຊົ້ານີ້ ຕັກແຕ່ເຊົ້າ. ຄັບ ສະບາຍດີ ແລະກໍສະຫວັດດີພີ່ນ້ອງປ້ອງປາຍເໝິດສູ່ຄູ່ທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານຄືເກົ່າເຊັ່ນເຄີຍເນາະ. ບັນຍາກາດໜາວໆ ພີ່ນ້ອງທຸກຄົນ ມື້ນີ້ຊິພາພີ່ນ້ອງໄປຕິດຕາມຮັບຊົມເນາະ ວິຖີຊີວິດຊາວບ້ານປູນຕົງເນາະ ເມືອງນອງ ແຂວງສະຫວັນນະເຂດ ພີ່ນ້ອງ. ບ້ານເຂດນີ້ກໍຍັງໃຊ້ຊີວິດແບບລຽບງ່າຍເນາະ ດັ້ງເດີມໄປ ໃຫ້ຕິດຕາມຮັບຊົມຄືເກົ່າເນາະ. ເປັນຜາໄມ້ເຮເນາະ ເຮືອນແບບລຽບງ່າຍທຳມະດາເນາະ ທົ່ງທຳມະດາທຸກຄົນ. ການທຳມາຫາກິນກໍເຊລູເນາະ ສ່ວນຫຼາຍບ້ານເຂດນີ້ເນາະ ປູກມັນຕົ້ນເປັນຫຼັກເນາະ ແກ່ມັນຕົ້ນ. ເບິ່ງການນຳເຂົ້າເນາະ ຊາວບ້ານ ສາກເຂົາເຈົ້ານີ້ກະກ້ຽງເລີຍທຸກຄົນ. ໂອ້ ຫາກະເລີ່ມຕຳເນາະ ມາແຕ່ໄຮ່ຄ່ຳບໍ່ຈັກນີ້ ທາງນັ້ນເຂົາແລ້ວແລ້ວເດ້ ຕຳແລ້ວແລ້ວ ທາງນັ້ນ ທາງລົງເອົານ້ຳນະ. ກ່ອນຊິ ກ່ອນຊິຕຳກໍໄດ້ຜັດອີກເລີຍເນາະ ຫຼາຍຂັ້ນຕອນຂະໜາດ. ອັນເຂດຊົນເຜົ່າມັງກອງນີ້ເນາະ ຖ້າຜູ້ໃດໄດ້ລູກຜູ້ຍິງກໍຈະໄດ້ຊ່ອຍແມ່ເນາະ ຕຳເຂົ້າເຮັດງານ ໄປເອົານ້ຳດື່ມນ້ຳກິນໄປທຸກຄົນເອີຍ. ສ່ວນຫຼາຍເຂົາເຈົ້າເນາະ ທ່ານເປັນຜູ້ຍິງນີ້ສ່ວນຫຼາຍຈະເປັນ ຄືເຂົາຊຸມມາເຮີນເນາະ ຖ້າຜູ້ຊາຍໄດ້ກິນເຫື່ອກິນແຮງແມ່ນບໍ່? ໄດ້ລູກຜູ້ຍິງໄດ້ໄປຢູ່ເຮືອນເຂົາ. ນີ້ລູກສາວບໍ່ນີ້? ບໍ່ ມີເຂົາ ໄດ້ຜົວແລ້ວ. ໂດຍ ມີລູກສາວ. ຍ່າງຕຳເຂົ້າ ແໝ ຕຳສອງຄົນນີ້ແຫຼະ ໄວຢູ່ເນາະ. ບາງເທື່ອກໍສາມຄົນກໍມີທຸກຄົນເນາະ ຕຳເຂົ້າ ສະດວກສະບາຍໄປອີກແບບ. ຖ່າຍຮູບຈ້າເອີຍ ເຈົ້າອັນນີ້ເບິ່ງ ຖ່າຍ ຖ່າຍ ມັນຈະນັ່ງຖ່າຍ ແຈ້ງຄືແຈ້ງເດ້. ແບັດກໍຈະໝົດແລ້ວຕົວນີ້ ບໍ່ໄດ້ແຈ້ງ ດຳ ແຈ້ງຄືເກົ່າເດ້. ນີ້ ໄລຍະນີ້ ເບິ່ງຮູບເຮົາ ເອົາຮູບເຮົາ ຮະ ບໍ່ເຫັນຮູບເຮົາ ມັນມີແຕ່ທາງຫຼັງ. ຄັນເບິ່ງໝູ່ລະໄດ້ ນີ້ເຈົ້າເບິ່ງເຮົານີ້ກໍໄດ້ນະ. ປາຮູບອັນນີ້ ຕຳແລ້ວຜັດ ຜັດແລ້ວຕຳເນາະ. ວ່າມັນຄ່ຳແລ້ວມັນກໍບໍ່ຈະແຈ້ງຄືເຈົ້າວ່າແລ້ວ ຄ່ຳລົງ ຄ່ຳລົງເລີຍ ຄືຕອນເວັນເດ້. ໂອ້ ຈົບອີ່ຫຼີເນາະ ນະ ອອງນ້ຳມາເດັກນ້ອຍ ອອງນ້ຳຂຶ້ນມາກິນ. ເຈົ້າໄປໄທບ້ານເຮົາ ບ້ານໃດເຈົ້າ? ຂ້ອຍນະ ຂ້ອຍມາເຮັດງານຢູ່ບ້ານໜອງວິໄລນີ້. ຂ້ອຍຄົນນາມະເກີພຸ້ນ ເມືອງອາດສະພອນ. ງາມອີ່ຫຼີ ກະດົງເຄິ່ງເນາະ ກະດົງເຄິ່ງແມ່ນລະ ກະດົງຜັດ. ນົກຜັດເນາະ ເພິ່ນເນາະ. ໂອ້ຍ ແມ່ນຂ້າແມ່ເຖົ້າແຫຼະ ບໍ່ຈັກແລ້ວ. ຕຳເຊີຄົກຫີນມັນຈະແລ່ໄວກວ່າໂຕນີ້ບໍ່? ໄວ. ແລ່ໄວກວ່າເນາະ. ເມື່ອຍຕຳ ຕຳແທບເມື່ອຍ ບໍ່ມີໂຮງສີ ມັນບໍ່ມີໂຮງສີ ໂຮງສີ ຍັງໃຊ້ທີ່ຊາວບ້ານຢູ່ເນາະ. ຄັນໄດ້ໂຮງສີຄັນໄດ້ເນາະ. ເວລາຕຳເຂົ້ານີ້ຈະເກືອໝູໄປນຳກໍໄດ້ເນາະ ເກືອໄກ່ໄປນຳໄດ້. ສ່ວນຂີ້ແກບມັນກໍມີປະໂຫຍດເນາະ ຂີ້ແກບເປືອກເຂົ້າເນາະ ອີງຕາມເອີ້ນບໍ່ຄືກັນເນາະ. ຫ້ອງນ້ຳກໍບໍ່ທັນແລ້ວຢູ່ທຸກຄົນ ບໍ່ໄດ້ຕັ້ງຫົວເນາະ. ເພິ່ນກໍຊ່ອຍເຫຼືອ ການຊ່ອຍເຫຼືອຂອງໂຄງການລົງມາ. ໂອ້ ກຳລັງສ້າງເຮືອນ. ໂອ້ຍ ແຕ່ຕອນແດດໆຊະເນາະ ຕອນໜາວແຄ່ນີ້. ຄ່ຳແລ້ວ ຊິທັນແລ້ວຢູ່ບໍ່? ແລ້ວຢູ່ແລ້ວເນາະ. ພັກຜ່ອນເນາະ ຜັດຕຳຜັດໄວ້. ສີແລ້ວໄປສີຢູ່ເຮືອນພີ່ນ້ອງບໍ່? ສີຢູ່ເຮືອນພີ່ນ້ອງ ຢູ່ເຮືອນຍາດຕິພີ່ນ້ອງນະ ແມ່ນບໍ່? ແມ່ນລະ. ຍັງບໍ່ມີໂຮງສີເອງ ຍັງອາໄສເຮືອນພີ່ນ້ອງນະທຸກຄົນ. ມັນເອງ. ນີ້ມາແກ້ເອົາພຸ້ນ. ບໍ່ໃສ່ຜັກເນາະ. ແລ້ວກໍໄປວຽກໄປງານນັ້ນແຫຼະ. ເຮົາຈະຕຳຄູກເນາະ ມາຊົນໝູ່ບ້ານເຂດໜຶ່ງເຮົາທຸກຄົນ ຕຳຄູກ ຕຳຄູກ ຕຳແຜ່ໄໝເນາະ ໄວ້ໃຊ້ເອງໄດ້ທຸກຄົນເດີ. ຍາມແລ້ງນີ້ເນາະ ສ່ວນຫຼາຍ ຫຼືວ່າຍາມເຊົ້າເນາະ ເຂົາຈະໄລ່ງົວໄລ່ຄວາຍອອກໄປຜູກເນາະ ເພາະວ່າມັນຕົ້ນເດ້ນີ້ ຜູກ ຫຼືວ່າເອົາໄປລ່າມເນາະ ໄປລ່າມແລ້ວກໍໄດ້ໄປນຳມັນ ຖືເຂົ້າຖືນ້ຳໄດ້ທຸກຄົນເດ້ ໄປເນາະ ບໍ່ວ່າຊິເປັນຍາມໜາວ ຫຼື ຍາມຮ້ອນເນາະ ໄປໄດ້ເລີຍ. ຕອນແລງແລ້ວກໍເອົາມາຜູກເນາະ ໄລ່ມາຜູກເນາະທຸກຄົນເນາະ. ເອົ້າ ລາວໄປປ້ອງງົວແລ້ວບໍ່ນະ? ເອົ້າ ອີຫຍັງນີ້ ງົວລາວໄປ ມາລັດງົວແລ້ວບໍ່ນີ້? ລາວໄປໄລ່ງົວແລ້ວເນາະ. ງົວຫຼາຍ ແລ້ວງົວຜູ້ອື່ນບໍ່ນີ້? ໄປແລ້ວ ໄລ່ງົວເຂົ້າແລງເນາະ ໄລ່ຄວາຍ ກຳລັງຜູກຄວາຍແລ້ວນີ້ນະທຸກຄົນ. ລັດງົວເມືອແລງເນາະ ໄລ່ງົວ. ນີ້ເປັນເຂົາເຈົ້າມາແຕ່ແລງເລີຍເນາະທຸກຄົນ. ຄ່ຳເພິ່ນກໍເອົາມາຜູກໄວ້ ຜູກໄວ້ເນາະ ຜູກຄວາຍໄວ້. ຖ້າວ່າເອົາໄປມື້ອື່ນເນາະ ມັນຈະໄປໄກແກ້ວ ເຮັດໃຫ້ຫາຍາກ. ເພາະຄວາຍທຸກຄົນ ເພາະຄວາຍເນາະ ບັກໃຫຍ່ ໃສ່ຄອກທຸກຕົວເນາະ. ປະຊາຊົນເຂດນີ້ສ່ວນຫຼາຍໃຊ້ລົດໄຖເນາະ ລາກແກ່ໄປໄຮ່ໄປນາ ໄປຮົ້ວໄປສວນເນາະ. ສ່ວນຫຼາຍເປັນໄຮ່ເດີທຸກຄົນເດີ. ປະຊາຊົນໝູ່ບ້ານເຂດນີ້ເຂົາເຮັດໄຮ່ເນາະ ເປັນຫຼັກເນາະ. ນັ້ນລົດໄລ່ເດີທຸກຄົນ. ແຕ່ໄຮ່ແຕ່ສວນເນາະ. ເພິ່ນກໍເປັນກະທ່ອມນ້ອຍໆ ເລັກໆ ເນາະ ຫາຢູ່. ຢູ່ຫາກິນແບບທຳມະຊາດນະ ສ່ວນຫຼາຍກໍຫາປູຫາປາເນາະ ໄປໃສ່ໝ້ອງແຖວເຊລູເນາະ ເຊລະນອງ. ສະບາຍດີ. ໂອ້ ບໍ່ໄດ້ໄປຫາປາບໍ່ຊ່ວງນີ້? ມັນໜາວເນາະ ຫາກັນຍາກແຫຼະ. ຍັງຫາກະມາແຕ່ໄຮ່ບໍ່? ບໍ່ໄດ້ໄປມື້ນີ້ ໜາວເນາະ. ໂອ້ ເຮືອນບ່າວຊາຍໂສດບໍ່ນີ້? ຊາຍໂສດ ສາວບໍ່ມັກ. ໂອ້ຍ ໄປຫາຜູ້ສາວແລ້ວ ຜູ້ສາວຈັ່ງມັກເນາະ. ເຮັດໄຮ່ເຮັດສວນ ມັນກະສະດວກໄປແນວໜຶ່ງເດ້ ແຖວນີ້ເພິ່ນປູກໄດ້ຄຸຍາມເນາະ ສວນມັນຕົ້ນນະ. ສວນມັນຕົ້ນແຖວນີ້ປູກໄດ້ຄຸຍາມເດ້. ບ່າວຊາຍໂສດ ນອນຜູ້ດຽວເລີຍບໍ່ນີ້ ເຮືອນນະ? ນອນຜູ້ດຽວເລີຍ. ນອນກັບໝູ່. ຍັງເປັນຊາຍໂສດແລ້ວນອນກັບໝູ່ເນາະ. ຢ້ານວ່າຫາຜູ້ສາວມານອນນຳບໍ່ໄດ້ບໍ່ບັດນີ້? ແນວນັ້ນບໍ່? ເອົາລົດຈັກນີ້ໄດ້ຊະ ຜູ້ສາວບໍ່ຂຶ້ນນຳບໍ່? ລົດຮ້າງນີ້ຜູ້ສາວບໍ່ຂີ່. ບ້າ ຊື້ເສື້ອມັນໃສ່ໄມ້ຫັ້ນຕ້ອງຍ່ອງເດ້ຫະ. ບໍ່ມີເງິນ ຍັງບໍ່ມີເງິນເນາະ. ໂອ້ຍ ຄ່ອຍເຮັດໄປແຫຼະ ແມ່ນຜູ້ສາວມັກດອກ. ໂອ້ ເຮັດເພີແມ່ເຖົ້າ ຕະມັນ ຕະຢາງໂບງບໍ່ນະ? ຕະຢາງໂບງ. ໄດ້ຢາງໂບງເອງບໍ່? ຫາຢູ່ປ່າ. ກໍເລີຍໄດ້ໜ້ອຍເນາະ ບໍ່ໄດ້ຢາງໂບງເອງ. ໄປເຊີລູກສາວນະ ລູກສາວໄປເຊີ ຢູ່ເຮືອນ ໄປໄຮ່ ບໍ່ທັນມາຢູ່ຊ່ຳນີ້ນະ. ໂອ້ ໜາວໆ ໄກບໍ່ໄຮ່? ບໍ່ໄກປານໃດ. ມັນໜາວເນາະ ຮອດລະດູໜາວມາຮອດອີກແລ້ວທຸກຄົນເອີຍ. ຫຼາຍງົວເພິ່ນຈະຜູກໄວ້ເນາະ. ນີ້ເປັນບ່ອນຕຳເຂົ້າເດ້ທຸກຄົນ ຕຳເຂົ້າ ສ່ວນຫຼາຍເຂົາເຈົ້າຈະຕຳມື້ຍາມມື້ເຊົ້າເນາະ ຍາມມື້ເຊົ້າເນາະ. ສະ ບາງບ່ອນເປັນສະຊື່ເລີຍນະ ມັນຊິຕຳຍາກເນາະ ເປັນກິ້ວໆແບບນີ້ເນາະ ກິ້ວແບບນີ້ມັນຈະຕຳງ່າຍເດ້ທຸກຄົນ. ໂອ້ ໂຕນີ້ຄືຊິໃຊ້ງານດີເນາະ ເຂົາເຈົ້າຈະຕຳດຸເນາະ ຕຳຍາມມື້ເຊົ້ານະທຸກຄົນ. ບ້ານເຂດນີ້ກໍຍັງໃຊ້ຊີວິດແບບລຽບງ່າຍເນາະ ຫາຢູ່ຫາກິນແບບທຳມະຊາດນະທຸກຄົນ ໄປປ່າໄປດົງເນາະ. ຫຼັກໆກໍເຮັດສວນມັນ ປູກຢາງໂບງກໍບໍ່ຫຼາຍປານໃດເນາະ. ບັງເອີນປີນີ້ພັດມັນລາຄາບໍ່ແພງເນາະ. ເຮັດເພີນີ້ ໂອ້ ເກືອໝູບໍ່? ເກືອໝູ. ເກືອໝູນ້ອຍ. ເລີຜູ້ສາວນີ້ ຊື່ນີ້ເລີນີ້. ໂອ້ຍ ຜູ້ສາວຂີ້ອາຍເລີຍທຸກຄົນ. ບໍ່ໄດ້ໄປໄຮ່ບໍ່ນາງ? ບໍ່. ມື້ນີ້ບໍ່ໄດ້ໄປ. ໝູນ້ອຍຊະນີ້ໄດ້ຈັກເດືອນແລ້ວ ໝູນ້ອຍຊະນີ້ບໍ່? ບໍ່ຮູ້. ຫາກເອົາມາລ້ຽງບໍ່? ເອົານຳເຂົາບໍ່ນີ້? ເອົານຳເຂົາບໍ່? ໂດຍ. ເອົາຈາກພີ່ນ້ອງມາລ້ຽງເລີຍທຸກຄົນ ເຮັດເຄາະໃໝ່ເນາະ. ຜູ້ບ່າວບໍ່ມາເຮັດອັນເຄາະໃຫ້ນີ້? ບໍ່ມີຜູ້ບ່າວ. ໂອ້ຍ ຍັງບໍ່ມີຜູ້ບ່າວ. ໂອ້ຍ ຊິຕິດຕໍ່ຜູ້ບ່າວໄທໃຫ້ ເອົາບໍ່? ເອົ້າ ຄືຊິຂຶ້ນກົກໄມ້ແລ້ວນະ ຫ້າມຕົກເດ້. ລົງແມ່ ມັນໜາມຫຼາຍນະ ຕົກເດ້ນະ. ເອົາໄມ້ຕ້ອຍເອົາລະ. ໝາກກະທັນມັນຈະໂຫຍເດ້ເນາະ. ໄປຊິໝົດສົກເດ້ ຍັງຫຼາຍຢູ່ເດ້ຫະ. ເອົາໄມ້ຕ້ອຍເອົາ ຫ້າມຕົກເດ້. ບໍ່ຂຶ້ນ ບໍ່ຂຶ້ນ. ລາວເຄີຍຂຶ້ນທຸກມື້ບໍ່ນະ? ເຄີຍ. ໂອ້ ຊິນເຄີຍເນາະ. ໂອ້ ລະວັງຕົກເດ້ຫຳເອີຍ ຕົກເດ້. ນ້ອງຊາຍບໍ່? ນ້ອງຊາຍບໍ່ ຫຼືຫຼານ? ນ້ອງຊາຍ. ໄດ້ຕົກເດ້ລະເອີຍ ລົງໄປລະ ຕົກເດ້. ເຈັບຍ້ອນເດ້. ຊື່ນີ້ເລີຜູ້ສາວນະ? ຊື່ເພັດ. ຊື່ເພັດ ສາວເພັດ. ຍັງບໍ່ທັນມີແຟນບໍ່? ຍັງ. ແຟນຍັງບໍ່ມີ. ກໍພໍດີແລ້ວ ຍັງບໍ່ທັນມີແຟນຢູ່ ຂ້ອຍກະຢູ່ຊິເລີເຮືອນແບບນີ້ນະ ເຮືອນນະ ນາຊິມາຫຼິ້ນນຳ. ບໍ່ແມ່ນເຮືອນຂ້ອຍ. ເຮືອນເຈົ້າຢູ່ຊິເລີຊະ? ຢູ່ໄກພຸ້ນ. ສາວເພັດບໍ່? ຖາມຫາສາວເພັດບໍ່ ເວລາໄປເຫັນນະ? ໂອ້ຍ ຊິຮູ້ບໍ່ເນາະ ແມ່ນຕົວຊື່ບໍ່? ຕົວຊື່ບໍ່? ຢູ່ພຸ້ນກັບຜູ້ສາວ. ຮະ? ນັ້ນ ໄດ້ເລີຍເດ້. ມັນກໍຫຼົ່ນຢູ່ເນາະ ຈັກພໍແລ້ວຍັງຂຶ້ນເຊົ້າສະເຫຼົ່າເນາະ. ຜູ້ສາວມາເອົາໝາກກະທັນທຸກຄົນເນາະ ໃຫ້ນ້ອງຊາຍຂຶ້ນເອົາ ຕ່ອຍເອົາເນາະ. ຊິບໍ່ແພ້ໝູແລ້ວ ໝູຊິກິນແລ້ວນະ. ຕຸຍລຸຍຢູ່ ໝູກໍເນາະ ເກີຫຼາຍອີ່ຫຼີ ກິນຈົນບໍ່ໝົດ. ໝູຕົວດຽວເຄາະບັກໃຫຍ່ແບບສະບາຍເລີຍ. ມາເຫັນອັນສາວເພັດທຸກຄົນເນາະ ຢູ່ບ້ານພູນຕົງ. ດູມັນນີ້ ຕຳເຂົ້າແລ້ວບໍ່ມື້ນີ້? ຕຳແລ້ວ? ບໍ່ໄດ້ຕຳ ຍັງບໍ່ທັນໄດ້ຕຳ ຄ່ຳພຸ້ນ ຕອນຄ່ຳພຸ້ນບໍ່? ມີໂຮງສີ ມີໂຮງສີແຫຼະ. ໂອ້ຍ ຖືວ່າອຸດົມສົມບູນແລ້ວຊັ້ນນະ ໄດ້ໂຮງສີ ສີເຂົ້າແຫຼະ. ສ່ວນຫຼາຍນີ້ບໍ່ຈະມີເດ້ ໄດ້ໂຮງສີເນາະ ເງິນຂາຍມັນຕົວະເນາະ. ສີໂຮງສີເຂົາ ສີໂຮງສີເຂົາ ສີໂຮງສີພີ່ນ້ອງ ສີໂຮງສີພີ່ນ້ອງບໍ່? ອໍ ສາວເພັດ ຂອບໃຈຫຼາຍໆເດີ. ໄດ້ ຜູ້ບ່າວໄທເຫັນເຂົາມັກກໍມີໄດ໋. ເອົາບໍ່ ຜູ້ບ່າວຝັ່ງໄທ ເອົາແຕ່ຜູ້ບ່າວຝັ່ງລາວ ແຕ່ເຂົາບໍ່ມັກ. ໂຢ ເຂົາບໍ່ເຫັນໜ້າຄັກ ເຂົາກໍບໍ່ຮູ້ເລີຍເນາະ. ເອົາມາໃຫ້ເອື້ອຍນາງ ໃຫ້ເອື້ອຍກິນນຳ. ອັນ ຊູໄປຢູ່ບໍ່ເມືອງນອງນີ້? ໄປ ໄປດຸຢູ່ເນາະ. ແຖວນີ້ເຂົາຕັກນ້ຳກິນຢູ່ໃສ? ເຂົາລົງໄປເອົານ້ຳກິນຢູ່ຊິເລີ ຢູ່ໜ້າພະຫ້ອງນີ້ບໍ່? ຫຼືວ່າຢູ່ພະ ອັນ ໂຮງຮຽນນີ້ບໍ່? ແມ່ນຢູ່ ພະໂຮງຮຽນແຫຼະ ມັນມີທາງລົງຫັ້ນບໍ່? ອັນເຂົາໄປເອົານ້ຳນີ້ໄດ໋. ເຈົ້າບໍ່ໄດ້ໄປຕັກບໍ່ຊະ? ບໍ່ ວ່າໄປຕັກມາກິນ ຫຼືວ່າຕັກມາແລ້ວແຕ່ເຊົ້ານີ້? ຕັກ ອັນແລ້ວຊິຕິດຕໍ່ຜູ້ບ່າວໄທໃຫ້ເດີ. ລາວມາເກີໝູເນາະ ນ້ອງທຸກຄົນເນາະ ມາເອົາໝາກກະທັນ ສາວເພັດ ບ້ານປູນຕົງ ນ້ອງ ສາວເພັດເນາະ.